ແຣດຟອດ ລຸ້ນບົດບາດໃໝ່ ແຂ້ງໝາຍເລກ 9 ກັບບາເຊໂລນາ ຫຼັງ ຮັນຊີ ຟລິກ ມີແຜນປັບແຜນການຫຼິ້ນ. ສື່ສະເປນລາຍງານວ່າ ມາຄັສ ແຣດຟອດ ຕຽມຮັບບົດບາດສຳຄັນໃໝ່ກັບບາເຊໂລນາ ຫຼັງຈາກເລີ່ມຕົ້ນລະດູການໄດ້ຢ່າງໜ້າປະທັບໃຈ, ຂະນະທີ່ ຮັນຊີ ຟລິກ ມີແຜນປັບກົນລະຍຸດການຫຼິ້ນ ຫຼັງຈາກທີມພ່າຍໃຫ້ກັບ ເປເອັສເຊ ແລະ ເຊບີຢາ. ຕາມລາຍງານຂອງສື່ດັງຈາກສະເປນ ລະບຸວ່າ ກຸນຊືຊາວເຢຍລະມະນີໂມໂຫລູກທີມຂາດຄວາມດຸດັນ ແລະ ການເຂົ້າເພຣສຊິງຄູ່ແຂ່ງ, ຈຶ່ງເຮັດໃຫ້ໃຊ້ເວລາພັກເບຣກທີມຊາດວິເຄາະທຸກລາຍລະອຽດ ຈາກທັງເກມພ່າຍ ເປເອັສເຊ ແລະ ເຊບີຢາ ຕາມລຳດັບ ແລະ ທາງອອກນັ້ນຄືການນຳ ແຣດຟອດ ກັບມາຫຼິ້ນໃນຕຳແໜ່ງກອງໜ້າຕົວເປົ້າ. ແຜນຂອງ ຮັນຊີ ຟລິກ ຄືໃຫ້ ແຣດຟອດ ຢືນເປັນຫົວຫອກແນວລຸກ ໂດຍມີ ຣາຟິນຍາ ຢູ່ທາງຝັ່ງຊ້າຍ, ລາມິນ ຍາມາລ ຢູ່ທາງຝັ່ງຂວາ, ສ່ວນ ເຟມິນ ໂລເປດ ຢູ່ດ້ານຫຼັງ. ຈັ່ງໃດກໍຕາມເນາະ, ທັງສາມຄົນນີ້ຕ່າງກໍມີອາການບາດເຈັບ ແລະ ຄວາມຟິດຂອງພວກເຂົາຈະເປັນຕົວກຳນົດວ່າລະບົບໃໝ່ນີ້ຈະຖືກນຳມາໃຊ້ເມື່ອໃດ. ເຮດໂຄ້ຊໄວ 60 ປີ ກຳລັງຈັບຕາດູເບິ່ງໂປຣແກມນັດຕໍ່ໄປຂອງບາເຊໂລນາເພື່ອທົດສອບລະບົບນີ້. ຄາດວ່ານັດແລກອາດຈະເປັນເກມກັບ ຄິໂຣນາ ໃນວັນທີ 18 ຕຸລາຄົມນີ້, ຕາມດ້ວຍເກມສຳຄັນໃນສຶກຢູຟາແຊມປຽນລີກ ໂອລິມເປຍກອສ ວັນທີ 21 ຕຸລາຄົມນີ້. ຫາກທຸກຢ່າງເປັນໄປດ້ວຍດີ, ບົດທົດສອບທີ່ແທ້ຈິງຄືສຶກເອລກລາຊິໂກ ບຸກເຢືອນ ເຣອັລ ມາດຣິດ ທີ່ ຊານຕຽໂກ ເບີນາບິວ ໃນວັນທີ 26 ຕຸລາຄົມນີ້.